ສະບາຍດີ ສະບາຍດີ ບັນຍາກາດເຊົ້າໆເນາະ ກ່ອນໄປການ ແຕ່ວ່າຈະມາແບ່ງປັນ ແລະກໍຈະມາແຈ້ງຂ່າວດີເນາະ ໃຫ້ກັບພໍ່ແມ່ພີ່ນ້ອງຊາວລາວທຸກໆທ່ານເນາະ ຈະມາແຈ້ງເນາະ ຖືວ່າຈະມາແບ່ງປັນຄວາມຮູ້ກ່ຽວກັບໄມ້ເສດຖະກິດທີ່ວ່າແພງທີ່ສຸດໃນຕະຫຼາດຈີນເນາະ. ປັດຈຸບັນນີ້ຖືວ່າມີຂ່າວດີເນາະ ຖືວ່າມີທາງບໍລິສັດຮົງມູລາວເນາະ ຖືວ່າສາມາດ ທີ່ວ່ານຳເຂົ້າຕົ້ນກ້າທີ່ມີເອກະສານເນາະ ໂຕນີ້ຈະເປັນໄມ້ຂະຍຸງເນາະ ໄມ້ຂະຍຸງ ໄມ້ຂະຍຸງໄຫລຳ ໄມ້ຂະຍຸງຫວຽດນາມ ແຕ່ວ່າໂຕນີ້ຈະມີຄວາມແຕກຕ່າງຈາກໄມ້ຂະຍຸງທົ່ວໄປເນາະ ໂຕນີ້ເນາະ ທີ່ວ່າປັດຈຸບັນນີ້ທົ່ວປະເທດລາວເຮົານີ້ສາມາດປູກແລ້ວກໍສົ່ງອອກໄດ້ເນາະ ສົ່ງອອກໄດ້ທີ່ວ່າ ໂດຍທີ່ວ່າບໍ່ຜິດກົດໝາຍເນາະ ໂດຍທີ່ວ່າບໍ່ຜິດກົດໝາຍ ປູກແລ້ວສາມາດສົ່ງອອກໄດ້ ສາມາດຂຸດຂາຍໄດ້ເນາະ ໄປສົ່ງອອກຕ່າງປະເທດໄດ້ເນາະ ໂດຍທີ່ວ່າມີບໍລິສັດຮົງມູລາວນີ້ຈະເປັນຜູ້ຮັບປະກັນສາຍພັນເຂົ້າແກ່ນ ຢູ່ໃນໄລຍະ 3 ຫາ 4 ປີເນາະ ແລະ ບັດນີ້ຈະເປັນຜູ້ຮັບປະກັນຊື້ຄືນເນາະ ຊື້ແກ່ນໄມ້ຄືນ ເມື່ອທ່ານທີ່ວ່າປູກໄດ້ຂະໜາດຂອງແກ່ນໄມ້ຫັ້ນ 6 ນິ້ວ ຫຼືວ່າ 15 ເຊັນຂຶ້ນເມືອເນາະ 15 ເຊັນຂຶ້ນເມືອເນາະ ຖືວ່າຢູ່ໃນອາຍຸກໍຖືວ່າຢູ່ໃນ 9 ຫາ 13 ປີເນາະ 9 ຫາ 13 ປີເນາະ ແລ້ວກໍຈະມີພ້ອມທີມງານທີ່ດູແລເນາະ ຄືຂ້າພະເຈົ້ານີ້ຈະເປັນພ້ອມທີ່ວ່າທີມງານດູແລເນາະ ໃຫ້ກັບຄົນທີ່ວ່າສົນໃຈປູກຫັ້ນເນາະ ບໍ່ວ່າວິຊາ ກ່ຽວກັບວິທີການປູກ ວິທີການບົວລະບັດຮັກສາ ວິທີການຕັດແຕ່ງກິ່ງເນາະ ທຸກສິ່ງທຸກຢ່າງກ່ຽວກັບໄມ້ຮອງລີເນາະ ກໍຈະເປັນຜູ້ໃຫ້ຄວາມຮູ້ເນາະ ຂໍ້ມູນ ຕັ້ງແຕ່ຂັ້ນຕອນເວລາປູກຈົນຮອດມື້ທີ່ວ່າສົ່ງອອກໄປຂາຍຢູ່ຈີນ ຫວຽດເນາະ. ຕົວນີ້ນີ້ຈະມີໃນນີ້ເນາະ ແລະ ຈະມີການແບ່ງປັນເອກະສານໜ້ອຍໜຶ່ງເນາະ ເພາະວ່າບໍລິສັດຮົງມູລາວຈະເປັນບໍລິສັດຮົງມູໜຶ່ງດຽວທີ່ວ່າມີເອກະສານເນາະ ມີເອກະສານທີ່ວ່າຖືກຕ້ອງເນາະ ຖືກຕ້ອງ ກໍຖືວ່າ ດຽວຂໍອະນຸຍາດຈັບເອກະສານໜ້ອຍໜຶ່ງເນາະ ຖືວ່າຈະມີເອກະສານຢູ່ສອງສະບັບເນາະ ຈະມີເອກະສານຢູ່ສອງສະບັບ. ສະບັບທີໜຶ່ງຈະເປັນ ເອີ້ນວ່າເອກະສານຮັບຮອງເນາະ ຈະເປັນໃບຮັບຮອງຈາກພາກສ່ວນທີ່ກ່ຽວຂ້ອງ ກໍຄືເອກະສານຮັບຮອງຈາກພາກສ່ວນກະສິກຳປ່າໄມ້ຕົວນີ້ນະເນາະ ເປັນການອະນຸຍາດ ເປັນການອະນຸຍາດທີ່ວ່າຖືກຕ້ອງເນາະ ສົ່ງອອກໄດ້ 100% ໂດຍທີ່ວ່າບໍ່ຜິດກົດໝາຍຕົວນີ້ເນາະ. ສະບັບທີສອງຈະເປັນເອກະສານຮັບຮອງສາຍພັນແທ້ເນາະ ສະບັບທີສອງຈະເປັນເອກະສານຮັບຮອງສາຍພັນແທ້ຕົວນີ້ນະເນາະ ຂຽນໃນນີ້ເນາະ ແຕ່ວ່າບໍ່ມີມືກ້ອງ ບໍ່ສາມາດຊູມໄດ້ເນາະ ຕົວນີ້ເນາະ ເອກະສານຮັບຮອງສາຍພັນແທ້ເນາະ ເຂົ້າແກ່ນເນາະ ໄລຍະ 3 ຫາ 4 ປີ ແລະ ຂໍ້ມູນທີສອງກໍຈະເປັນເອກະສານທີ່ວ່າຮັບຮອງເນາະ ເອກະສານຮັບຮອງທີ່ເຂົ້າແກ່ນ ແລ້ວກໍຈະເປັນການຮັບຊື້ຄືນຂອງບໍລິສັດກຳນົດເນາະ ແກ່ນໄມ້ຢູ່ໃນ 15 ເຊັນຂຶ້ນເມືອເນາະ. ລາຍລະອຽດທີ່ວ່າທ່ານໃດເນາະ ຢາກຮູ້ຂໍ້ມູນກໍສາມາດປຶກສາກັນເຂົ້າມາໄດ້ເນາະ ສາມາດປຶກສາເຂົ້າມາໄດ້ ບໍ່ປູກບໍ່ເປັນຫຍັງເນາະ ມີແຕ່ວ່າຢາກມາແບ່ງປັນເນາະ ໃນນາມຝ່າຍສົ່ງເສີມ ແລ້ວກໍຈະຖືໂອກາດໃນການສົ່ງທ້າຍທີ່ວ່າຈະມາແບ່ງປັນສຳລັບຄົນທີ່ວ່າເນາະ ຢາກປູກໄມ້ເສດຖະກິດທີ່ແພງທີ່ສຸດໃນຕະຫຼາດຈີນເນາະ ເພາະວ່າຕົວນີ້ຈະເປັນການທີ່ວ່າປະຢັດແຮງງານເນາະ ປະຢັດແຮງງານຊາວແລ້ງ ຫຼັງຈາກທີ່ວ່າເຮົາດູແລຕົ້ນເນາະ ຕົ້ນແລ້ວບັດນີ້ຢູ່ໃນ 2 3 4 5 ປີ ແຕ່ວ່າເມື່ອໃດທີ່ວ່າໄມ້ຂອງທ່ານໃຫຍ່ແລ້ວ ກໍມີແຕ່ວ່າຢູ່ໃນ 9 ປີ 10 ປີ ກໍຖືວ່າຈະມີຄວາມສະດວກແລ້ວ ເພາະວ່າມັນຈະສ້າງເງິນໂອໂຕ້ໃຫ້ກັບເຮົາເນາະ ມັນຈະເພີ່ມແກ່ນ ແລ້ວກໍຈະເພີ່ມມູນລະຄ່າຂຶ້ນໄປເລື້ອຍໆເນາະ. ແຕ່ວ່າໄມ້ຂອງທ່ານຢູ່ໃນ 10 ປີຂຶ້ນເມືອ ກໍຖືວ່າຈະບໍ່ໃຊ້ແຮງງານເຮົາຫຼາຍແລ້ວເນາະ ມັນບໍ່ເກັບແຮງງານເຮົາຊາວແລ້ງເນາະ ຖືວ່າບໍ່ໄດ້ຕື່ນເຊົ້າຕື່ນແລງຊັ້ນຊະເນາະ ຖືວ່າຈະເປັນການທີ່ວ່າເປັນອີກທາງເລືອກໜຶ່ງໃຫ້ກັບຊາວກະເສດຕະກອນເນາະ ຜູ້ໃດທີ່ວ່າມັກຮັກໃນອາຊີບໃນການປູກເນາະ ການປູກໄມ້ເສດຖະກິດທີ່ວ່າແພງເນາະ ເພາະວ່າຕົວນີ້ນີ້ ຄືປັດຈຸບັນນີ້ກໍຮູ້ນຳກັນວ່າປະເພດໄມ້ດູ່ເນາະ ປະເພດໄມ້ທີ່ວ່າມີມູນລະຄ່ານີ້ກໍຖືວ່າສົ່ງອອກນີ້ກໍຖືວ່າຈະເປັນການຍາກ ແຕ່ວ່າຕົວນີ້ຮັບຮອງ 100% ເນາະ ປູກແລ້ວສາມາດສົ່ງອອກໄດ້ 100% ໂດຍທີ່ວ່າບໍ່ຜິດກົດໝາຍເນາະ ໂດຍບໍ່ຜິດກົດໝາຍ ເພາະວ່າທາງເອກະສານທຸກຢ່າງນີ້ ບໍລິສັດຮົງມູນີ້ຈະເປັນຜູ້ດູແລໃຫ້ເນາະ ຈະເປັນຜູ້ດູແລໃຫ້ກ່ຽວກັບທຸກຢ່າງຂອງທ່ານແລ້ວເນາະ. ທ່ານໃດທີ່ວ່າສົນໃຈຢາກໄດ້ຂໍ້ມູນຕົວໃດເນາະ ສາມາດປຶກສາກັນເຂົ້າມາໄດ້ເນາະ ເບີໂທເບີແອັບເນາະ 5995 ເນາະ 5995 9395 ເນາະ ຝ່າຍສົ່ງເສີມບໍລິສັດຮົງມູລາວ ຖືວ່າຍິນດີໃຫ້ຂໍ້ມູນທຸກໆທ່ານເນາະ ຍິນດີໃຫ້ຂໍ້ມູນທຸກໆທ່ານເນາະ. ທ່ານໃດທີ່ຢາກປຶກສາມາ ສາມາດປຶກສາກັນເຂົ້າມາໄດ້ເນາະ. ສຳລັບຄລິບນີ້ຖືວ່າຈະມາແບ່ງປັນສ່ຳນີ້ເນາະ ຂໍຂອບໃຈເດີ.